າວນ້ຳໆ ຈັນສຸກ ກອງມະນີ ສາວລາວຄົນທີສາມ ທີ່ເຂົ້າໄປເປັນໜຶ່ງໃນ 30 ສາວໂສດ ໃນລາຍການ Take Me Out Thailand ຊີຊັນ 14 ຫຼາຍໆຄົນຄົງຈະຮູ້ຈັກເພິ່ນດີ. ເຊິ່ງກ່ອນທີ່ຈະໄດ້ໄປຮ່ວມລາຍການ Take Me Out Thailand ນັ້ນ, ສາວນ້ຳໆ ເຄີຍເປັນຜູ້ເຂົ້າແຂ່ງຂັນໃນລາຍການຄົ້ນຫາສຸດຍອດນາງແບບ ລາວຊຸບເປີໂມເດວ 2017 ເຊິ່ງປັດຈຸບັນນອກຈາກສາວຄົນນີ້ຈະແບ່ງເວລາເຮັດວຽກໃນວົງການບັນເທີງແລ້ວ, ສາວຄົນນີ້ຍັງມີວຽກປະຈຳ, ນັ້ນກໍຄືເປັນສາວທະນາຄານນັ້ນເອງ. ລ່າສຸດມີຂ່າວອອກມາວ່າສາວນ້ຳໆ ກຽມໂຕທີ່ຈະໄປເປັນນາງງາມ ແລະ ຈະມີການປະກວດນາງງາມ, ແຕ່ຍັງບໍ່ທັນໄດ້ເຜີຍອອກມາເທື່ອວ່າແມ່ນເວທີໃດ. ແລະ ກ່ອນໜ້ານີ້ຖ້າເວົ້າເຖິງແວດວົງນາງງາມ, ສາວນ້ຳໆ ເຄີຍເປັນສາວງາມຕົວແທນຈາກແຂວງຫຼວງພະບາງ ໃນການປະກວດ Miss Tourism ຄີນລາວ 2018 ອີກດ້ວຍ. ຈັ່ງໃດກໍມາລຸ້ນໄປພ້ອມໆກັນວ່າສາວຄົນນີ້ຈະລົງປະກວດໃນເວທີໃດ. ບອກໄດ້ເລີຍວ່າງານນີ້ກອງເຊຍແໜ້ນແນ່ນອນ.